າຍດີພີ່ນ້ອງທຸກຄົນເນາະ ຕອນນີ້ມາກິນຕຳໝ້ຽງເນາະ ກິນເຂົ້າງ່າຍເນາະ ອາຫານກິນງ່າຍໆ ຢູ່ງ່າຍ. ໄລກົດແຊນຳເດີ. ກິນຄັບ. ຕຳຈິໄຂ່ ຫຳໝາກມີ້ ເອີ້ນຫຳໝາກມີ້ ມີໝາກເຟືອງ ມັນກໍເປັນຂອງທີ່ໄທ. ໄລກົດແຊນຳເດີ ໃຫ້ພີ່ນ້ອງທຸກຄົນເດີ. ມາ ມາ ກິນກັນແຊບໆ. ແມງວັນ. ກິນເຂົ້າງ່າຍເນາະ ທ່ຽງ. ໄປວະ ຕຳຫຍັງ ດຽວເຂົາ ເຈັບປາກ. ໂອ້ ຍຸບ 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 ຂໍຊຸບກັນ. ຄັບ. ໂອເຄ ດຽວອອກ ດຽວອອກຢູທູບເດີ. ຄັບ. ຄຸຍໃສ່ຫຼາຍ ຄຳໃຫຍ່ໆ ດີຄັກ. ໄປໃສ່ນຳ ລອງເບິ່ງ ແບບແຮມເບີເກີ ເປັນສາມຊັ້ນແຮມເບີເກີ. ປາດ. ເຜັດ. ໄວ້ ເກມກໍລົງຄລິບນຳ ລົງຢູທູບນຳ. ເອີ ດັງເດ້ບັດນີ້ ດັງແລ້ວ ດັງ ດັງ. ບໍ່ກິນ ບໍ່ກິນໄໝ? ຫວານນີ້ ມັນບໍ່ໄດ້ສຸກເນາະ. ແລ້ວກໍເຮັດຄລິບແລກມັນ. ໂອ້ຍ ເປັນຄົນດັງແລ້ວບັດນີ້ ເປັນຊຸບເປີຢູທູບ ມີຄົນຕິດຕາມແລ້ວຄັບ. ໃຜໆກໍຮູ້ຈັກບັດນີ້ ຕອນນີ້ ທົ່ວໂລກຕອນນີ້ໃຜກໍຮູ້. ນີ້ດອກ ຢູ່ຂ້າງໆ. ດີເຈັບປາກເລີຍ ເວລາປາກໂຄກິນອັນນີ້ ດີເຈັບປາກເດ້. ຕຳໝາກ ມຽນໝາກ ເອົາມາກິນເນາະ ກິນ. ຜັກໝີ່ສົ້ມ ເອີ ຜັກໝີ່ສົ້ມນະ ເຄື່ອງຜັກ ເຄື່ອງສົ້ມ ເປັນຫວານບັດນີ້ ຫວານ ສີບັດນີ້ ຫວານເລີຍ ຄືສີບັດນີ້ ສີບັດຫວານ. ບໍ່ເຫັນເນາະ. ເຫັນໝາກປີເນາະ ເຫັນໝາກປີກໍມີເດີ ກ້ອງມັນທົ່ວເຖິງ. ອໍ ຕັ້ງໄວ້ຄືກັນ. ເດ້ ເຫັນແຕ່ນ້ອຍ. ສີມືເມຍແຊບ. ສ່ວນໜຶ່ງກໍແຊບຢູ່ ສ່ວນໜຶ່ງບໍ່ແຊບແດ່ເນາະ. ເປັນແນວນັ້ນ ແຊບ 50-50 ນະ. ແຊບ ແຊບ ແຊບ. ປະສົບການບໍ່ໄດ້ລະ. ຂໍຈັບແລ້ວ. ນີ້ແຫຼະລາບຊີ້ນມາໂລດ. ໃສ່ຊຸບໄປເລີຍ. ຕຳໄທກໍແມ່ນ ລາບຊີ້ນກໍແມ່ນ. ອັນນີ້ນະ ຊີ້ນງົວນີ້. ຕະຫຼົກເນາະ. ນີ້ ຕັບງົວ ຕັບງົວ ຊອຍຈຸ ແຕ່ວ່າຊອຍຈຸ ນີ້ຊອຍຈຸ. ມາ ພໍ່ແມ່ພີ່ນ້ອງ ກິນຊອຍຈຸ. ເອົາ ບໍ່ມີເງິນຊື້ເນາະ ສົມມຸດວ່າມັນເປັນລາບຊີ້ນ ສົມມຸດເອົາ ຊື້ຊີ້ນກໍແພງ. ຈັບລົງໄປ ເລີຍຈັບ ເລີຍ. ອີ່ມແລ້ວ ອີ່ມແລ້ວ. ຖ່າຍຕໍ່ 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 ທາງນີ້ ທາງ ບໍ່ຕ້ອງໄປດັງບໍ່? ເດີ ພາມາກິນຕັບງົວ. ຕັບງົວ ແຊບເນາະ. ໂອ້ ດັງ ຕັບງົວນີ້ສົມໆ.